ຂໍໄປຖ່າຍຄລິບກັນເດີ. ຄົນມີສວນມັນກໍເຮັດມັນ ເຮັດສວນແຂມນຳແມ່ນບໍ່? ໂອ້ ມີໄຂ່ສີ່ໜ່ວຍເນາະ. ຫາແຂມມາຂອງໃຜຂອງມັນນັ້ນນີ້ເນາະ. ພູມປັນຍາຂອງຊາວບ້ານໃນຊົນນະບົດ ສະໄໝລຸ້ນປູ່ສັງກະສາ ຍ່າສັງກະສີ ເຂົາເຈົ້າເອົານີ້ແຫຼະມາມຸງເຮືອນມຸງຊານພີ່ນ້ອງ. ເສດຖີໃນຊົນນະບົດພຸ້ນເດ້ນີ້ ມີລົດສາມຄັນ ລົດຊິງມາເລີຍ ສາມຄົນ. ນີ້ກໍໄປ ສາມນາທີກັບລູກ. ໂອ້ ນີ້ບໍ່? ນີ້ກໍທາງແຫຼມໆນ້ອຍໆຕຳກ່ອນ. ມີເຂັມສັກຢາພຸ້ນເດ້ນີ້ເດ້. ໂອ້. ຈະເອ ຈະເອ ຄົນນ້ອຍອີ່ເພາະນີ້ ອ້າຍ ນ້ອງນິລິນ ສະຫວັດດີລຸງປ້າອາວອາ ລຸງປ້ານ້າອາ ທຸກໆທ່ານ. ຫຼານນ້ອຍນິລິນມາລາຍງານຕົວເນາະ ອາຍຸເພິ່ນໄດ້14 ວັນແລ້ວພີ່ນ້ອງ ເກີດຕັ້ງແຕ່ວັນທີ 9 ເນາະ ໄດ້ 14 ວັນແລ້ວ. ນີ້ນ້ອງນິລິນ ນິລິນ ນິລິນ ນີ້ດັງໂດ່ງຜູ້ນີ້ເນາະ ນີ້ດັງໂດ່ງໆຜູ້ນີ້. ດຽວພໍ່ໄປຫາເງິນກ່ອນເດີ ພໍ່ໄປຖ່າຍຄລິບກ່ອນເດີ. ຊ່ວງນີ້ພໍ່ໄປໄດ້ແຕ່ໃກ້ໆ ພີ່ນ້ອງເນາະ ໄປແລ້ວກໍຕອນແລງຕ້ອງໄດ້ກັບມາຖ່າຍເຂດເມືອງນອງນີ້ແຫຼະ. ນີ້ແຫຼະລູກສາວມາລາຍງານຕົວ ລູກສາວອີກໜຶ່ງຄົນເນາະ ເປັນສອງຄົນພີ່ນ້ອງ. ໃຫ້ແມ່ເພິ່ນເອົາຢູ່ເຮືອນເນາະ ບ່າວຕຸກກໍຕ້ອງໄດ້ອອກເດີນທາງໄປຖ່າຍຄລິບ ບໍ່ຊັ້ນກໍບໍ່ມີເງິນຊື້ນົມໃຫ້ເພິ່ນແລ້ວເນາະ ຊື້ແພມເພີດໃຫ້ນິລິນແລ້ວເນາະ ນິລິນເນາະ. ຍິ້ມກ່ອນ ຍິ້ມກ່ອນ ຍິ້ມໃສ່ກ້ອງດູ. ເຢ້ ໃຫ້ຍິ້ມດູ ບໍ່ແມ່ນໃຫ້ຫາວເດ້ ອຸນະວ່າ. ໂອ້ຍ ຕາຊັງແທ້ຫວາ ຕາຊັງແທ້ຫວາ. ເອີຍ ພໍ່ໄປກ່ອນເດີ ບາຍບາຍ ບາຍບາຍ ບາຍບາຍ. ພໍ່ເປັນຫວັດເດີ ພໍ່ບໍ່ໃກ້ເດີ ພໍ່ບໍ່ຫອມເດີ. ຍິ້ມ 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 ຍິ້ມກ່ອນນາ ຍິ້ມບາດໜຶ່ງກ່ອນນາ. ຄົນນ້ອຍໆນີ້ບໍ່ຍິ້ມເລີຍນີ້ຫວາ. ບໍ່ໃຫ້ກຳລັງໃຈພໍ່ເລີຍບໍ? ຫື? ໃຫ້ກຳລັງໃຈພໍ່ໜ່ອຍດູ. ຫື? ເພິ່ນຢາກຫຼັບແລ້ວພີ່ນ້ອງ. ເອົ້າ ດຽວບ່າວຕຸກຊິເດີນທາງແລ້ວ. ສະບາຍດີນິຕາ ສະບາຍດີໄວ້ ສະບາຍດີເລີ. ສະບາຍດີ ສະບາຍດີກໍນົບມື ນົບມື. ສະບາຍດີ. ທ່ານຜູ້ຊົມ ທ່ານຜູ້ຊົມ ລຸງປ້ານ້າອາ ລຸງປ້ານູ່ນນີ້ນະ ລຸງປ້ານ້າອາ ລຸງປ້ານ້າອາ ທຸກທ່ານ ທຸກທ່ານ. ວັນນີ້ ວັນນີ້ ຫຼານນ້ອຍນິຕາ ຫຼານນ້ອຍນິຕາ ຂາຍເຄື່ອງ ຂາຍເຄື່ອງ ເອົານ້ອງ ເອົານ້ອງ ຢູ່ເຮືອນ ຢູ່ເຮືອນ ກັບແມ່ ກັບແມ່. ເວົ້າແລ້ວກໍເບິ່ງພໍ່ແມ່ນີ້ ຜົມກໍບໍ່ໄດ້ມັດນີ້. ເອົານ້ອງຢູ່ເຮືອນກັບແມ່ເດີ. ໂດຍແມ່. ໂດຍ. ຂ້ອຍໄປຖ່າຍຄລິບກ່ອນເດີ. ໂດຍ. ໂດຍ. ໂອເຄ ດຽວພໍ່ໄປຖ່າຍຄລິບເດີ ເບິ່ງນ້ອງເດີ ຢູ່ເຮືອນເດີ. ໜຶ້ງເຂົ້າຖ້າພໍ່ເດີ. ໂດຍ. ໜຶ້ງເຂົ້າປັດເຮືອນເດີ. ໂດຍ. ຫຼັງຈາກບອກລາລູກສາວທັງສອງພີ່ນ້ອງເນາະ ມື້ນີ້ອອກເດີນທາງຮ່ວມກັບຫຼານຊາຍພີ່ນ້ອງເນາະ ຮ່ວມກັບຫຼານຊາຍເຕີດເນາະນີ້ເນາະ. ບໍ່ແມ່ນເຕີດຊະເນາະ ໂອ້ຍ ເວົ້າຜິດ. ໂອ້ ອ້າຍໂກ້ ມື້ນີ້ເນາະ. ສະບາຍດີ. ອ້າວ ມື້ນີ້ເນາະ ພາໂກ້ໄປຄືເກົ່າພີ່ນ້ອງເນາະ. ອອກເດີນທາງ ຍິ້ມນີ້ແມ່ນຈະຊຶ້ງເລີຍແມ່. ນີ້ເນາະ ໂອ້ ມັນເປັນນຳມຸມກ້ອງເດີພີ່ນ້ອງເດີ. ທີ່ຈິງເນາະ ຫຼານຊາຍເພິ່ນນີ້ໜ້າຕາດີຄືເກົ່າພີ່ນ້ອງເນາະ. ອັນເຕີດເດ້ ໃສເຕີດ? ເຕີດ ຢູ່ເຮືອນບໍ່? ຢູ່ເຮືອນ ເຕີດຢູ່ເຮືອນເນາະ. ໂອເຄ ມື້ນີ້ອອກທຣິບພີ່ນ້ອງເນາະ ກັບຫຼານຊາຍຄືເກົ່າ. ຈັ່ງໃດຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງ. ມື້ນີ້ເຮົາຊິເດີນທາງໄປຮອດບ້ານຕະລຸງພຸ້ນເດ້ ມື້ນີ້ເນາະ. ໄປບ້ານຕະລຸງ ແລ້ວກໍເລາະຖ່າຍກັບມາເນາະໂກ້ເນາະ. ໂກ້ເຄີຍໄປແລ້ວບໍ່ບ້ານຕະລຸງ? ບໍ່ເຄີຍ ບໍ່ເຄີຍເນາະ. ມື້ນີ້ດຽວຊິພາໄປທ່ານຜູ້ຊົມ. ເອົາ ຝາກຕິດຕາມຜູ້ບ່າວນ້ອຍໆແດ່ທ່ານຜູ້ຊົມ. ພີ່ນ້ອງ ໃນລະຫວ່າງເສັ້ນທາງການເດີນທາງ ມາແວະ ໂອ້ ຄັກເນາະ ຈອດເອົາຕາມນີ້ເລີຍ. ມັນຫົວໃຫຍ່ຢູ່ບໍ່? ໂອ້ ເຈົ້າກໍມາຂົນບໍ່? ຮະ ມາຂົນບໍ່? ຢ່າຫຼົງໃສ່ເລກເດ້. ພີ່ນ້ອງ ເຕັມ ຂົນໃສ່ເຕັມນີ້ແຫຼະເນາະ ທັງໜ້າທັງຫຼັງແມ່ນບໍ່? ເຂົາເຈົ້າກົ້ນພີ່ນ້ອງ. ອໍ ຫົວໃຫຍ່ເນາະ. ເຂົາໝາຍເຮັດຫຍັງຫັ້ນນະ? ເຂົາຊິຂະຫຍາຍທາງບໍ່? ໂດຍ. ໂອ້ ຊິເຮັດທາງເດ້ພີ່ນ້ອງເອີຍ. ທາງໄປໃສ່ບ້ານຕະລຸງ ແລ້ວກໍສອດໃສ່ ເຈາະລະວຽງເລີຍແມ່ນບໍ່? ແມ່ນ. ໂອ້ ຊິໄດ້ທາງງາມແລ້ວບັດນີ້ເນາະ. ໂອ້ ພີ່ນ້ອງ ທັງລູກທັງຫຼານຄົບຊຸດເລີຍເນາະ. ອັນນີ້ໃນລະດູການນີ້ແຫຼະ ແມ່ນນີ້ແຫຼະ ເຮັດມັນພີ່ນ້ອງ. ຄົນມີສວນມັນກໍເຮັດມັນ ເຮັດສວນແຄມນຳແມ່ນບໍ່? ແມ່ນ. ບາງຄົນກໍເຮັດແຄມ ເຮັດມັນ ແລ້ວກໍເຮັດຢາງໂບງພີ່ນ້ອງ. ອັນນີ້ແມ່ນຊາວບ້ານ ບ້ານແສນເດີພີ່ນ້ອງເດີ ບ້ານແສນ ເມືອງນອງເຮົານີ້ແຫຼະ ຊົນເຜົ່າຕະໂອ້ຍ. ຕອນນີ້ລົດໄຖເຂົາເຈົ້າ ເຂົາເຈົ້າແຕ່ງເອົາໄດ້ນີ້ເນາະ. ເຂົາຊື້ນີ້ມາແລ້ວກໍມາແຕ່ງໂຄງຮ່າງເອົາ ໃສ່ທາງໜ້າ ໃສ່ທາງຫຼັງ. ໂຕນີ້ໄປໄດ້ໝົດ ຂ້າມນ້ຳເຊກໍໄດ້ໂຕນີ້ ລົດນີ້ສະບາຍ. ໃຊ້ ບ່າວ ໃຊ້ສອງບລັອກນີ້ ບລັອກທາງນີ້ກັບບລັອກທາງຫຼັງນີ້ ໄດ້ຈັກໂຕນ? ປະມານສອງໂຕນປາຍ. ສອງໂຕນປາຍບໍ່? ສອງໂຕນປາຍນີ້ກໍໂຕນໜຶ່ງເທົ່າໃດ? ໂຕນໜຶ່ງໄດ້ເທົ່າໃດໂຕນໜຶ່ງ? ໄດ້ເງິນບໍ່? ຈະຮອດໂຕນໜຶ່ງຮອດລ້ານ 6 ລ້ານ 7. ໂອ້ ປະມານລ້ານ 6 ລ້ານ 7 ສອງໂຕນ ສອງໂຕນປາຍ ກໍຊິຕົກຢູ່ປະມານ 3 ລ້ານກວ່າເນາະ. 3 ລ້ານພີ່ນ້ອງເນາະ 3 ລ້ານນີ້ເນາະ ໂຕນໜຶ່ງປະມານສອງຄັນລົດ ສອງລົດໄຖນີ້ເນາະ ປ້ອງລົດໄຖທັງໜ້າທັງຫຼັງນີ້ໄດ້ປະມານ 3 ລ້ານປາຍ ກໍຕົກຢູ່ປະມານ 5,000 ປະມານ 5,000 ກວ່າບາດພີ່ນ້ອງ. ນີ້ ອັນນີ້ຫົວມັນເຂົາເຈົ້າເນາະ ເຂົາເຈົ້າຂຸດກົ້ນເດ້ພີ່ນ້ອງເອີຍ ຊ່ວຍກັນອີ່ຫຼີເດ້ເນາະ. ນີ້ ຄັກ ຈັກເຂົາເຈົ້າກໍບໍ່ມອດອີກ ລຸ້ນນີ້ບໍ່ມີມອດຈັກອີກ. ຜູ້ມັນຫົວບັກໃຫຍ່ໆພີ່ນ້ອງ. ໂອ້ ເຂົາເຈົ້າກົ້ນເປັນສາຍທາງນີ້ໄປກ່ອນ. ນີ້ ທີ່ຈິງສວນມັນເຂົ້າໄປໃນພຸ້ນ ແຕ່ລຳມັນນີ້ບໍ່ໃຫຍ່ພີ່ນ້ອງ ແຕ່ຫົວມັນນີ້ໃຫຍ່ ຄັກຢູ່ເດ້ນີ້ ຫົວມັນພີ່ນ້ອງເນາະ. ໂອ້ ຄັກໆໆ ເອົ້າ ດີໃຈນຳຊາວບ້ານເພິ່ນ ທີ່ວ່າມີລາຍໄດ້ລາຍຮັບເນາະ ໃນແຕ່ລະປີເພື່ອຈຸນເຈືອຄອບຄົວ. ໄປ ໂອເຄທ່ານຜູ້ຊົມ ເຮົາກໍຈະໄດ້ອອກເດີນທາງຕໍ່ແລ້ວພີ່ນ້ອງ. ພຸ້ນແຫຼະ ຈຸດປະສົງຂອງການເດີນທາງ ເຮົາຍັງເດີນທາງໄກ ເຮົາຊິໄປບ້ານຕາລຸງພີ່ນ້ອງ. ລອງລຸຍດ້ວຍເສັ້ນທາງເຈົ້າ. ໂອເຄ ຄືເກົ່າ. ກາບທັກທາຍສະບາຍດີທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກ. ວັນນີ້ບ່າວຕຸກໄດ້ອອກເດີນທາງມຸ່ງໜ້າພຸ້ນແຫຼະ ອອກຈາກເມືອງນອງພີ່ນ້ອງເນາະ. ເສັ້ນທາງການເດີນທາງແຕ່ເມືອງນອງຫາໝູ່ບ້ານນີ້ ຕອນນີ້ບ່າວຕຸກຢູ່ທີ່ບ້ານຕະຫຼຸງນ້ອຍ ຕໍ່ໄປກໍຈະເປັນຕະຫຼຸງໃຫຍ່. ເຊິ່ງວ່າບ້ານຕະຫຼຸງນ້ອຍນີ້ເປັນໝູ່ບ້ານທີ່ຕັ້ງຢູ່ທ່າມກາງຫຸບເຂົາ ແຕ່ວ່າມີໄຟຟ້ານະພີ່ນ້ອງເນາະ ມີໄຟຟ້າແລ່ນຜ່ານຮອດບ້ານຕະຫຼຸງເລີຍ. ເສັ້ນທາງການເດີນທາງເສັ້ນນີ້ແມ່ນຈະໄປຮອດບ້ານຈໍລະວຽງ ອອກໃສ່ເມືອງຕາໂອ້ຍ ແຂວງສາລະວັນ. ເຊິ່ງເສັ້ນທາງເສັ້ນນີ້ແມ່ນເພິ່ນຈະໄດ້ບຸກເບີກ ແລ້ວກະເຮັດເສັ້ນທາງອອກໄປໃສ່ພຸ້ນເລີຍເນາະ ຫຼືວ່າຈະມີໂຄງການໃນຕໍ່ໜ້າອາດຈະໄດ້ປູຢາງ ຫຼືວ່າລາດຢາງ ແຕ່ວ່າເຮົາຍັງບໍ່ຮູ້ວ່າມື້ໃດ. ມື້ນີ້ເດີນທາງມາເພື່ອຈະມາເອົາວິຖີຊີວິດຂອງຊາວບ້ານຕະຫຼຸງ ເຊິ່ງມີທັງໝົດແມ່ນ 17 ຫຼັງຄາເຮືອນ. ວິຖີຊີວິດຂອງເຂົາເຈົ້າເຂດນີ້ແມ່ນຖາງປ່າເຮັດໄຮ່ເນາະ ບໍ່ມີນາ ແລ້ວກະສ່ວນຫຼາຍກະປະກອບອາຊີບປູກມັນ ແຕ່ວ່າຈະບໍ່ມີຢາງໂບງ ໃນໝູ່ບ້ານນີ້ຈະບໍ່ຄ່ອຍເຫັນວິຖີຊີວິດການຖາກຢາງໂບງຂອງຊາວບ້ານ. ມື້ນີ້ເດີນທາງມາກັບບ່າວໂກ້ ຫຼືວ່າບ່າວໂກ້ຄົນຫຼໍ່ຄືເກົ່າ. ສະບາຍດີບ່າວໂກ້. ສະບາຍດີ. ອ້າວ ມື້ນີ້ເປັນຈັ່ງໃດ ຄວາມຮູ້ສຶກເດີນທາງໄປກັບອັນນ້າບ່າວ? ມ່ວນເນາະ. ມ່ວນບໍ່? ມ່ວນ. ໄດ້ເຫັນຫຼາຍບ່ອນຫຼາຍທີ່ເນາະ. ຄົນລຸ້ນດຽວກັບເຈົ້າກໍຖືວ່າຈະແຕກຕ່າງເນາະ. ທາງນີ້ແມ່ນເຂົາເຈົ້າເຮັດວຽກເຮັດງານແມ່ນບໍ່? ແມ່ນ. ໂກ້ເກີດຢູ່ໃນເມືອງ ຄັນຊິວ່າແລ້ວກໍເນາະ. ແມ່ນເອົາຫຼານເນາະ ມາເບິ່ງວິຖີຊີວິດ ສຶກສາຮຽນຮູ້ເບິ່ງເນາະ. ມື້ນີ້ຊິພາກັນເດີນທາງຄືເກົ່າ. ເອົ້າ ນີ້ ກ່ອນຊິໄປພຸ້ນເນາະ ເຫັນອັນນີ້ເລີຍມາເບິ່ງຊະກ່ອນ. ໂຕນີ້ຄືສະໝຸນໄພ ສະໝຸນໄພຂອງເຂົາເຈົ້າ ນັ້ນກໍຄືຢາສູບພີ່ນ້ອງເນາະ ຢາສູບຢາເສັ້ນນີ້ພີ່ນ້ອງ. ຢາສູບຢາເສັ້ນນີ້ກໍຄືເປັນຢາທີ່ເຂົາເຈົ້າໃຊ້ໃນການສູບເພື່ອບັນເທົາ ຫຼືວ່າໃຫ້ມີເຫື່ອມີແຮງໃນການເຮັດວຽກເຮັດງານ ໂດຍສະເພາະແມ່ນການເຮັດສວນມັນ ຫຼືວ່າການຖາງປ່າເຮັດໄຮ່. ໂດຍສະເພາະແມ່ນຜູ້ຍິງ ຜູ້ຍິງນີ້ ໂອ້ຍ ນີ້ ເຂົາເຈົ້ານີ້ມັກຂະໜາດເລີຍໂຕນີ້ເນາະ ນີ້ພີ່ນ້ອງ. ອັນນີ້ຄືໃບຢາສູບ ໃບຢາສູບທີ່ເຂົາເຈົ້າປູກເອງ ເຂົາເຈົ້າປູກຢູ່ເທິງພູ ປູກຢູ່ຕາມໄຮ່ຕາມສວນ ມັນຖືກອາຍໝອກ ແລ້ວມັນຈະເຮັດໃຫ້ມັນປຸກ ເວລາເຮົາມາຕາກຫ້າວໆ ຄືຈັ່ງຊີ້ ແລ້ວເຂົາເຈົ້າກໍຈະເອົາໄປສູບເນາະ. ແຕ່ຖ້າເປັນທາງຕາໂອ້ຍແທ້ ທາງເຊື້ອສາຍຕາໂອ້ຍແທ້ທີ່ເຂົາເຈົ້າສູບກອກໃຫຍ່ໆເນາະ ທາງເມືອງຕາໂອ້ຍ ແຂວງສາລະວັນນັ້ນ ແຮງກະເຕັກ ເຂົາເຈົ້າຈະໃສ່ນ້ຳອ້ອຍ ຄຸກໃສ່ນ້ຳອ້ອຍໃຫ້ເຂົ້າກັນ ໃຫ້ມີລົດຊາດຫອມ ເຂົາເຈົ້າຈະສູບໃສ່ນ້ຳໂຕນັ້ນເນາະ ເຮັດຄືລັກສະນະຄືກະບັງຊາ ແຕ່ບໍ່ແມ່ນກະບັງຊາພີ່ນ້ອງເນາະ. ເອົ້າ ອັນນີ້ກໍຄືຄວາມຮູ້ເລັກໆນ້ອຍໆທີ່ນຳມາມອບໃຫ້ທ່ານຜູ້ຊົມເນາະ. ນີ້ ອັນນີ້ຄືໝູ່ບ້ານເພິ່ນພີ່ນ້ອງ ມີ 17 ກວ່າຫຼັງຄາເຮືອນ. ໂຕນີ້ຄືຊິແມ່ນເຮືອນນາຍບ້ານ ຫຼືວ່າເຮືອນຫົວໜ້າເຂດນີ້ເນາະ ເພິ່ນໄດ້ມາຫາບ່າວຕຸກມື້ກີ້ນີ້ ບ່າວຕຸກກໍໄດ້ສຳພາດ ແລ້ວກໍຂໍອະນຸຍາດໄປຖ່າຍຄລິບເນາະ ກໍເປັນເຮືອນຫຼັງໃຫຍ່ໆ ສ່ວນຫຼາຍຈະເປັນເຮືອນແປ້ນ ເຮືອນໄມ້ພີ່ນ້ອງ ເນື່ອງຈາກວ່າເຂດນີ້ມັນຢູ່ຕິດພູຕິດຜາ ບ່າວໂກ້ເນາະ. ນີ້ມີລົດຊິງນີ້ເດ້ ມີລົດຊິງ ແຕ່ເຮົາຈະບໍ່ເຫັນກິດຈະກຳເນາະ. ໂກ້ ເອົາແລ້ວກະແຈລົດ ເອົາກະແຈລົດໄປ ຖອດເອົາກະແຈລົດໄປ ບ່າວລືມບໍ່ຈັກ. ກອງຟືນບັກໃຫຍ່. ໂອ້ ຖອນເສົາເຮືອນເສົາຊານພີ່ນ້ອງ. ໂອ້ ບ້ານນີ້ຢູ່ທາງພຸ້ນຈະເປັນຫຼຸບໆເນາະ ເປັນຫຼຸບໆລົງໄປ ແຕ່ສ່ວນຫຼາຍຈະບໍ່ຄ່ອຍເຫັນກິດຈະກຳ ກິດຈະກຳບໍ່ວ່າຈະເປັນການຕຳເຂົ້າ ຫຼືວ່າເຮັດອີ່ຫຍັງຕ່າງໆ ຄືຊິແມ່ນຍັງບໍ່ທັນມາແຕ່ໄຮ່ແຕ່ສວນປະມານນີ້. ແຕ່ສັດລ້ຽງເພິ່ນກໍຫຼາຍເດ້ພີ່ນ້ອງ ມີຄອກແບ້ ຄອກເປັດ ຄອກໄກ່. ຜູ້ທາງນັ້ນກຳລັງມາເລີ່ມມາແລ້ວ ມີທາງເສັ້ນທາງຂຶ້ນໄປເທິງພຸ້ນນີ້ ຄືຊິແມ່ນທາງໄປໄຮ່ໄປສວນເພິ່ນເນາະ. ອັນນີ້ຄືໝູ່ບ້ານຂອງເພິ່ນພີ່ນ້ອງ ໝູ່ບ້ານໃນຊົນນະບົດພີ່ນ້ອງ. ເອົາລະ ພີ່ນ້ອງ ໂອ້ ອັນນີ້ຄືໃບຕອງຄໍເນາະ ໃບຕອງຄໍທີ່ເຂົາເຈົ້າເອົາມາໃສ່ໃບມຸງເຮືອນໃນສະໄໝແຕ່ກ່ອນ. ຖ້າບໍ່ມີສັງກະສີຫຍັງຕ່າງໆ ເຂົາເຈົ້າກໍຈະໃຊ້ໃບຕອງຄໍນີ້ແຫຼະ ມຸງເຮືອນມຸງຊານ. ນີ້ ເພິ່ນແກ່ຟົດໄມ້ມາພີ່ນ້ອງ. ງຽບດີພີ່ນ້ອງ. ໝູ່ບ້ານເພິ່ນນີ້ອ້ອມຮອບໄປດ້ວຍສາຍພູ ແລ້ວກໍປ່າໄມ້ທີ່ຂຽວງາມ. ຄັນຊິວ່າແລ້ວກໍຢູ່ຕາມປ່າຕາມດົງ ຢູ່ຕາມທຳມະຊາດ. ນີ້ ເພິ່ນກໍຈະລ້ຽງເປັດລ້ຽງໄກ່. ມີກະຍັງ ກະຍັງ ກະຍັງ ອັນນີ້ແມ່ນກະຍັງ ເພິ່ນເອົາໄປສານໃສ່ເຂົ້າ ຫຼັງຈາກມັນຂາດມັນຫຍັງແລ້ວ ເພິ່ນກໍຈະເອົາມາໃສ່ໄກ່ເນາະ ຫຼືວ່າອະລວຍເພິ່ນວ່າ. ນີ້ມາເບິ່ງໄຂ່ໄກ່ເນາະ. ໂອ້ ມີໄຂ່ສີ່ໜ່ວຍເນາະ. ໂຕນີ້ມີບໍ່? ໂອ້ ບໍ່ມີໂຕນີ້. ໂຕນີ້ເດ້? ບໍ່ມີ ມີແຕ່ໂຕດຽວພີ່ນ້ອງ. ນີ້ໄຂ່ໄກ່. ຄັກເນາະ. ດີແຕ່ແມ່ມັນບໍ່ຢູ່ພີ່ນ້ອງ. ໄຂ່ອະລວຍ ໄຂ່ໄກ່ ນີ້ພີ່ນ້ອງ. ໂອ້ ມີໂຮງສີມາແລ້ວເນາະ. ຜູ້ ແຕ່ລະຫຼັງແຕ່ລະບ່ອນມີໂຮງສີ. ໄປຫາແຕ່ພູພຸ້ນແຫຼະເນາະ. ໂອ້ ໄປຫາມາແຕ່ເທິງພູພີ່ນ້ອງ. ເອົາມາ ໄກບໍ່? ໄກຫຼາຍເນາະ. ນ້ອຍໆນີ້ກໍໄປຫາເປັນບໍ່? ລູກເຮົານີ້ແຫຼະ. ພາກັນໄປຫາອັນນີ້ມາພີ່ນ້ອງ ຫາແຂມມາ ຂອງໃຜຂອງມັນນັ້ນນີ້ເນາະ. ປ້າ ແບກແຕ່ເທິງພູ. ເຂົາເຈົ້າໄປແຕ່ເຊົ້າບໍ່ເດັກນ້ອຍນີ້? ແຕ່ເຊົ້າ ແຕ່ເຊົ້າເລີຍເນາະ. ແລ້ວກໍເອົານ້ຳໄປພ້ອມ ເອົາແນວກິນໄປນຳ. ໄປກິນເຂົ້າຢູ່ປ່າເລີຍເນາະ. ປ່າ ຢູ່ປ່າ. ໄກບໍ່ເຈົ້າໄປ? ຮະ? ໄກ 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 ເອີ ໄກ ພີ່ນ້ອງ ໄກນັ້ນດອກ. ແລ້ວມີຄົນມາຮັບຊື້ຢູ່ພີ້ບໍ່? ໂອ້ ບ້ານອາຕານຮັບຊື້. ອັນນີ້ນີ້ເອົາໄປຕາກກ່ອນບໍ່? ເອົາໄປຕາກກ່ອນບໍ່? ໃຫ້ມັນແຫ້ງກ່ອນບໍ່ ແລ້ວຈັ່ງເອົາໄປຂາຍ? ແມ່ນນະ. ຂາຍແນວນີ້ເລີຍ? ຂາຍນີ້ເລີຍ. ໂອ້ ເຈະແນວນີ້ເລີຍ. ໂອ້ ສະແດງວ່າກິໂລໜຶ່ງ 5,000 ກີບຊື່ໆ ອັນນີ້ເນາະ. ໂອ້ ແຕ່ເຈົ້າຄືບໍ່ຕາກຊະກ່ອນ ໄດ້ກິໂລ 20,000 ພຸ້ນ. ບໍ່ ບໍ່ໄດ້ນີ້ແຫຼະ. ເຮັດແບບນີ້ເລີຍ. ວຽກ ເຮັດວຽກຫຼາຍ. ໂອ້ ວຽກຫຼາຍ. ໂອ້ ວຽກຫຼາຍ. ໂອ້ ໂລ 5,000 ກີບ ພີ່ນ້ອງເອີຍນີ້. ເອົາບໍ່ໂກະ ຊື້ເມືອບໍ່ເຮົານີ້? ໂລ 5,000 ນີ້ຊື້ໄດ້ນີ້ໄດ໋. ໝົດນີ້ໄດ້ປະມານຈັກໂລນີ້? ຮູ້ບໍ່? ບໍ່ຮູ້ເນາະ. ເຂົາເຈົ້າຕ້ອງມີສິ່ງມາຕິດແມ່ນບໍ່? ໂອ້ ນີ້ພີ່ນ້ອງ ອັນນີ້ແຂມ ເອົາໄປເຮັດຟອຍ. ຊື່ກໍຊື່ ຟອຍນະທີ່ນີ້ກໍຄືຟອຍກວາດເຮືອນ ໄມ້ກວາດ ເຂົາເອີ້ນໄມ້ກວາດ ແຕ່ທີ່ລາວເຂົາເອີ້ນວ່າຟອຍເນາະ. ຖ້າໄມ້ກວາດແລ້ວຈະເປັນລັກສະນະແບບກວາດເດີ່ນບ້ານ ກວາດຫຍັງຕ່າງໆ ແຕ່ຟອຍນີ້ແມ່ນກວາດສະເພາະແບບກວາດເທິງເຮືອນເນາະ ເທິງເຮືອນເທິງຊານ ມັນຈະຈັດການຄວາມລະອຽດໄດ້ດີເລີຍໂຕນີ້ເນາະ. ເຮົາກໍບໍ່ຮູ້ວ່າເພິ່ນເອົາໄປເຮັດຫຍັງແດ່ ແຕ່ວ່າຫວຽດນາມນີ້ຕ້ອງການຫຼາຍ ໃນລະດູການນີ້ ປະມານຊ່ວງ 2 ເດືອນນີ້ ເຂົາເຈົ້າມາຊື້ຕະຫຼອດເລີຍ. ໂອ້ ເຂົາເຈົ້າບຸກເບີກຄັກເນາະ. ດິນປັບສະພາບຄ່ອງເລີຍນີ້ພີ່ນ້ອງ ເຮືອນເກົ່າແກ່ດັ້ງເດີມ. ນີ້ກໍ ອັນນີ້ກໍໃກ້ໆ ນີ້ ອັນນີ້ຄືໃບເສີຍ ເຂົາເອີ້ນເນາະ ໃບເສີຍ ໃບເສີຍ ຫຼືວ່າໃບທີ່ເຂົາເຈົ້າເອົາມາແຕ່ເທິງພູເນາະ. ເຫັນບໍ່ເຮືອນເຂົາເຈົ້າ? ເຫັນ. ນີ້ ເຂົາເຈົ້າຢູ່ຈັ່ງຊີ້ເລີຍເດ້. ຍາມໜາວກໍຢູ່ຈັ່ງຊີ້ ຍາມຮ້ອນກໍຢູ່ຈັ່ງຊີ້ເນາະ. ເຂົາເຈົ້າຢູ່ໄດ້. ເຈົ້າຢູ່ໄດ້ບໍ່? ບໍ່ ຢູ່ບໍ່ໄດ້. ຊິມາປ່ອຍຢູ່ພີ້ປະມານຈັກ 2 ອາທິດໄດ້ບໍ່? ແລ້ວກໍເກືອໝູເກືອເປັດເກືອໄກ່ ເຫັນບໍ່ ມີຮາງເກືອໝູພ້ອມ. ນີ້ພີ່ນ້ອງ ອັນນີ້ຄືໃບເສີຍ ໃບເສີຍ ໃບເສີຍ. ນີ້ພູມປັນຍາຂອງຊາວບ້ານໃນຊົນນະບົດ ສະໄໝລຸ້ນປູ່ສັງກະສາ ຍ່າສັງກະສີ. ເຂົາເຈົ້າເອົານີ້ແຫຼະມາມຸງເຮືອນມຸງຊານພີ່ນ້ອງເນາະ. ນີ້ ເອົາ ຂໍອະນຸຍາດເບິ່ງແດ່ເດີ ຂໍອະນຸຍາດຍິງແດ່ເດີ ກຶຍິງແດ່ເດີ ນີ້ເດີ. ໂອ້ ນີ້ນ້ອງ ເຮືອນຄົວຢູ່ແຈນີ້ ບ້ານສວນ ບ້ານສວນອາຈໍ. ສະບາຍດີໝາວ່າຊັ້ນ. ໂອ້ ທັງເປັດທັງໄກ່ພີ່ນ້ອງ ຄົບ ໝາພ້ອມນີ້. ເຕົາໄຟຢູ່ເບື້ອງນີ້ເນາະ. ທາງນີ້ຈະເປັນບ່ອນນອນເດ້ເນາະ. ທາງເທິງກໍຊິປະມານນີ້ເນາະ. ແຕ່ຂອງຊົນເຜົ່າໂຕນີ້ ທາງເທິງນີ້ເຂົາເຈົ້າຈະເອົາແປ້ນເອົາຫຍັງມາປູແລ້ວແຕ່ເນາະ ແລ້ວກໍຈະໄວ້ໝໍ້ ຫຼືວ່າຜ້າຫົ່ມຜ້າປົກຢູ່ທາງນີ້. ນີ້ກໍຊິປະມານນີ້ ເຮືອນເຂົາເຈົ້າ ຢູ່ແບບລຽບງ່າຍພີ່ນ້ອງ ສະບາຍໆ ຢູ່ແບບໃດໃຫ້ມີຄວາມສຸກກໍພໍ. ອັນນີ້ແມ່ນ ໂອ້ ອັນນີ້ແມ່ນຮາງເກືອໝູເດີພີ່ນ້ອງເດີ. ເອົາໄມ້ນີ້ແຫຼະ ເພິ່ນເຈາະເພິ່ນປາດ ແລ້ວກໍມາເຮັດເປັນຮາງເກືອໝູເນາະ. ເຮັດທາງນີ້ ຄັນໜ້າຝົນນີ້ຄືຊິແມ່ນສະໄລລົງເລີຍເດ້ນີ້ ເຕີດໆໆໆລົງເລີຍພີ່ນ້ອງ. ໂອ້ ໂຕນີ້ເປັນພື້ນທີ່ສູງ ເຮົາແນມລົງໄປເຮົາຈະເຫັນບັນຍາກາດ ບັນຍາກາດສວຍໆງາມໆ. ໄປໂກ້ let's go ລົງມາເລີຍ. ໂອ້ ເນາະ ເບິ່ງຄວາມອຸດົມສົມບູນພີ່ນ້ອງ ເບິ່ງນົກແອ່ນ ປາດໂທ້. ຄັນເບິ່ງດ້ວຍຕາເປົ່າຈະເຫັນພີ່ນ້ອງ ແຕ່ເບິ່ງອັນນຳກ້ອງນີ້ອາດຈະບໍ່ເຫັນເນາະ. ເຮົາຈະເຫັນນົກແອ່ນບິນເຕັມເລີຍ ຄືຊິແມ່ນແຖວນີ້ມີຖ້ຳ ມີໂກນ ມີຫຍັງຕ່າງໆເນາະ ເຮັດໃຫ້ມັນຢູ່. ໂອ້ຍ ມ່ວນແທ້ເດ້ ສຽງໄກ່ນີ້ເນາະ. ໂອ້ຍ ໂອນໂອກ ໂອ້ ນີ້ ພຸ້ນ ເປັດໄກ່ຄັກອີ່ຫຼີພີ່ນ້ອງ. ອັນນີ້ລູກຈະບັງຈ້ອງ ສະໄໝສົງຄາມໂຕນີ້ເນາະ ສະໄໝສົງຄາມ. ແຕ່ໂຕນີ້ແມ່ນຈະເປັນທໍ່ສົ່ງນ້ຳມັນ ສະໄໝສົງຄາມຄືກັນ. ໂຕນີ້ແຫຼະທີ່ເຂົາເຈົ້າຕໍ່ມາຕາມພູຕາມຜາເນາະ. ເພາະວ່າແຕ່ລະເຂດແຕ່ລະບ່ອນນີ້ຈະມີທໍ່ສົ່ງນ້ຳມັນແຕ່ສະໄໝສົງຄາມພຸ້ນແຫຼະ ສົງຄາມຫວຽດນາມພຸ້ນແຫຼະ ກໍຈະມີທໍ່ໂຕນີ້ທີ່ເຂົາເຈົ້ານຳໃຊ້ ນີ້ ເອົາມາເຮັດເປັນຊານກໍໄດ້ນີ້ເນາະ. ແລ້ວກໍເອົາລູກບັ້ງຈ້ອງເອົາມາເຮັດເປັນຄັນໄດກ່າຍຂຶ້ນ. ເບິ່ງພູມປັນຍາຂອງເຂົາເຈົ້າເນາະ. ເບິ່ງເປັດເບິ່ງໄກ່ ມັນກໍຢູ່ນຳຄົນ ມັນບໍ່ໄດ້ຢ້ານ. ແຕ່ໂຕນີ້ຄືຊິແມ່ນກະປາງລະເບີດເດ້ພີ່ນ້ອງເດ້ ນີ້ເດ້ ນີ້ ນີ້ອັນຕະລາຍເດີນີ້ເດີເນາະ. ລະເບີດຄັກໆແຫຼະ ແຕ່ເປັນລະເບີດລຸ້ນໂຍມ ສາມາດເອົາມາຣີໄຊເຄິນເຮັດເປັນບ່ອນເກືອໝູເນາະ ເກືອໝູໄດ້. ໂຕນີ້ໝາກນ້ຳເຕົ້າ ໂຕນີ້ອະລວຍ ອະລວຍນີ້ນະ ອະລວຍນີ້ເອົາມາຫ້ອຍໄວ້ມັນເກົ່າເລີຍເດ້. ໂຕນີ້ຍ່າງໄກ່ພີ່ນ້ອງ ຍ່າງໃສ່ໄກ່ ໃຫ້ໄກ່ມັນມາໄຂ່ໃສ່ນີ້ເນາະ ເວລາມັນຢາກໄຂ່ຢາກຫຍັງ. ໂອ້ ເບິ່ງແມ່ເຖົ້າຜູ້ກຳລັງເກືອເປັດເກືອໄກ່ລະ. ບ້ານນີ້ຖືວ່າແຕ່ລະຫຼັງຄາເຮືອນ ເຂົາເຈົ້າຈະມັກລ້ຽງເປັດລ້ຽງໄກ່ເນາະພີ່ນ້ອງເນາະ. ບັນຍາກາດວິຖີຊີວິດດີໆ ສັງເກດເບິ່ງແຕ່ລະຫຼັງຄາເຮືອນກໍແໜ້ນໜາຖາວອນ ເປັນເຮືອນໄມ້ຢ່າງດີ ແລ້ວກໍມີລົດໄຖ. ໂອ້ ບາງເຮືອນກໍມີຮອດສອງຄັນພີ່ນ້ອງ ຄືຊິແມ່ນເຂົາເຈົ້າໄດ້ ໂອ້ ສາມຄັນພຸ້ນເດ້ນີ້ ມາຈອດຢູ່ນີ້ ຫຼັງດຽວນີ້ພີ່ນ້ອງ. ໂອ້ ເສດຖີເດ້ນີ້ເນາະ ເສດຖີໃນຊົນນະບົດພຸ້ນເດ້ນີ້ ມີລົດສາມຄັນ ລົດຊິງມາເລີຍ ໜຶ່ງ ສອງ ສາມ ພຸ້ນກໍເຫັນບໍ່ ສາມຄັນ. ລົດເຂົາເຈົ້າທັງໝົດມີຢູ່ສາມຄັນພີ່ນ້ອງ. ບ້ານກໍຈະຍາວໆໄປແບບນັ້ນໄປ. ໂອ້ ມີໂຮງສີຄັກແນ່ພີ່ນ້ອງ ຢູ່ຊົນນະບົດຢູ່ ແຕ່ວ່າມີຄວາມສະດວກສະບາຍຂຶ້ນຫຼາຍເນາະ. ເລີ່ມມີໂຮງສີເຂົ້າ ແຕ່ລະຫຼັງຄາເຮືອນມີໝົດພີ່ນ້ອງ. ນີ້ແຫຼະຄືບັນຍາກາດຂອງໝູ່ບ້ານຕະຫຼຸງນ້ອຍ. ຕະຫຼຸງນ້ອຍນີ້ກໍຂຶ້ນກັບຕະຫຼຸງໃຫຍ່ຄືກັນ ແຕ່ວ່າເພິ່ນແຍກອອກມາ. ໃນເມື່ອກ່ອນໜ້າຈະ ທຳອິດກໍຄືແຖວນີ້ໜ້າຈະເປັນປ່າ ແລ້ວເພິ່ນກໍພາກັນມາເຮັດໄຮ່ ແບບພາອ້າຍພາພີ່ພານ້ອງ ຫຼືວ່າຄອບຄົວມາເນາະ. ຫຼັງຈາກນັ້ນມາແລ້ວກໍພາກັນມາເຮັດໄຮ່ຢູ່ພີ້ ແລ້ວກໍຂະຫຍາຍອອກເປັນເຮືອນເປັນຊານ ແລ້ວກໍບໍ່ກັບເຂົ້າໄປຢູ່ພຸ້ນເລີຍເນາະ. ອັນນີ້ໃນຄວາມຄິດໃນມຸມມອງຂອງບ່າວຕຸກ ສ່ວນຫຼາຍກໍຈະເປັນແບບນັ້ນ ເປັນແບບນັ້ນອີ່ຫຼີ. ແລ້ວກໍຜູ້ໜຶ່ງມາຢູ່ ຜູ້ສອງມາຢູ່ ຜູ້ສາມມາຢູ່ ກໍກາຍເປັນບ້ານ ແລ້ວເຂົາເຈົ້າກໍຈະຫຍັບອອກມາ ເພາະວ່າຢູ່ໃນໝູ່ບ້ານຕະຫຼຸງພຸ້ນ ຕະຫຼຸງໃຫຍ່ ມັນ ຄັນຊິວ່າແລ້ວກໍເປັນຊຸມຊົນແອອັດພີ່ນ້ອງເນາະ. ກໍເລີຍວ່າຕ້ອງໄດ້ຂະຫຍັບຂະຫຍາຍອອກມາພີ້. ຍາມນີ້ແມ່ນເຂົາເຈົ້າເລີ່ມໄປຫາແຂມ ຫາແຂມມາແລ້ວກໍມາຂາຍພີ່ນ້ອງເນາະ. ໂອ້ຍເນາະ ກິໂລໜຶ່ງ 5,000 ກີບນີ້. ໂອ້ ຄັກເນາະ ແຂມນີ້ເນາະ. ຫາມາຂາຍບໍ່ນີ້ ແຂມນີ້? ເອີ. ໂອ້ ຂາຍດິບເລີຍບໍ່ພໍ່? ຂາຍດິບ ດິບກໍຂາຍເລີຍ. ເອີ. ແພງກໍຂາຍ ມີສອງລາຄາ. ມີສອງລາຄາ. ເອີ ລາຄາດິບ 15,000 ລາຄາດິບ 5,000 ກີບ. ໂລ 5,000. ໂລ 5,000 ກີບ. ໂອ້ ເນາະ. ມັນແຫ້ງ 15,000 ກີບ. ຕາກຢ່າງດີ ພີ່ນ້ອງ. ຖ້າເຮົາຕາກຄັກໆ ແລ້ວແມ່ນໂລ 15 ບໍ່? ໂອ້ ສະແດງວ່າຢູ່ພີ້ນີ້ແຮງຖືກກວ່າຢູ່ພຸ້ນ. ຄັນບ້ານອາຕານນີ້ໂລໜຶ່ງ ໂລແຫ້ງນີ້ແມ່ນໂລ 20,000 ເດ້. ເຂົາເຈົ້າຊື້ຢູ່ອາຕານເດ້. ຢູ່ອາຕານພຸ້ນ. ໂດຍ ຢູ່ອາຕານ ຕານໂຕ້ຍນັ້ນ. ກິໂລໜຶ່ງ 20,000 ເຂົາເຈົ້າຊື້ຢູ່ພຸ້ນ ຄັນແຫ້ງເດ້. ຄັນປຽກນີ້ ແບບນີ້ນີ້ແມ່ນ 5,000 ກີບ. ສ່ຳກັນເນາະ. ຄືກັນ ນີ້ກໍ 5,000 ກີບ. ແຕ່ເຈົ້າບໍ່ໄດ້ຕາກແຫ້ງຂາຍບໍ່? ຂີ້ຄ້ານ. ຂີ້ຄ້ານ. ອັນນີ້ໄວກວ່າ. ໄວແຕ່ມັນນ້ອຍເດ້ພໍ່ເຖົ້າເອີຍ. ນ້ອຍ. ເອີ ເນາະ. ມັນໄດ້ນ້ອຍເນາະ. ຫາກັນມາ ມີສອງສາມມື້ຈັ່ງໄດ້ຂາຍ. ກໍເລີຍວ່າບໍ່ມີເວລາເນາະ. ບໍ່ມີເວລາ ໄປເຮັດວຽກອັນອື່ນອີກແມ່ນບໍ່? ເອົາອັນອື່ນ ໄຮ່ນີ້ ສວນ. ໂອ້ ເລີ່ມຖາງໄຮ່ແດ່ເນາະ. ຖາງເລີ່ມແລ້ວ. ເອີ ພີ່ນ້ອງເອີຍ ໄປຫາຈັກມື້ແລ້ວນີ້ ຫານີ້? ອ້າວ ກີ້ນີ້ ມື້ໜຶ່ງແລ້ວບໍ່? ຫາກະມາບໍ່ນີ້? ຫາກະມາເລີຍ. ເອີ ເສຍດາຍເດ້ເນາະ ຂ້ອຍເອົາລົດນັ້ນມາຊິຊື້ເມືອເລີຍນີ້ ສະບາຍ. ບໍ່ຈຳເປັນຕ້ອງອັນນັ້ນອີກ. ອັນນີ້ນີ້ເອົາລົດຈັກມາ ໂອ້ ບໍ່ໄດ້ເອີຍ. ອັນນີ້ມີຄົນມາຊື້ພີ້ບໍ່ ຫຼືວ່າເຂົາເຈົ້າເອົາລົງໄປຂາຍ? ມາຊື້ພີ້. ເຂົາເຈົ້າມາພີ້ເລີຍ. ເຂົາທັງລົດມາມື້ແລງນີ້ລະ. ໂອ້ ແລງໆ ຈັກໜ້ອຍເຂົາເອົາລົດຂຶ້ນມາເລີຍແມ່ນບໍ່? ເອີ ກິນໆໆ ໂອ້ ສົ້ມໝາກຖົ່ວແຮ່ເນາະ. ເອີ ເອົ້າ ຢາກກິນ. ເອົາ ຈ້າໆ ກິນແລ້ວ ກິນມາຮຽບຮ້ອຍແລ້ວ. ໄປທາງໃດນີ້? ມາຖ່າຍຄລິບນີ້ແຫຼະ. ເອີ ມາເລາະຖ່າຍເບິ່ງ ສຳພາດເບິ່ງຊາວບ້ານນີ້ແຫຼະ. ໂດຍໆ. ເອີ ໄປຈັກຄົນນີ້ ໄປຫາແຂມນີ້? ສາມຄົນ. ເອີ ນີ້ກໍໄປ ສາມ ສີ່ກັບລູກ. ໂອ້ ນີ້ບໍ່? ນີ້ກໍໄປ ໄປໝົດ. ເອີ ເມຍກໍໄປ. ໄປ. ເຈົ້າກໍໄປ. ໄປ ລູກໄປ ພໍ່ກໍໄປ ແມ່ກໍໄປ. ໂອ້ ຜູ້ລະໜ້ອຍ ຜູ້ລະໜ້ອຍ ອັນນັ້ນ ຕັ້ງໄປຫາແຂມມາຂາຍນີ້ແຫຼະເນາະ. ມື້ວານນີ້ກໍໄປບໍ່? ໄປ. ໄດ້ຫຼາຍບໍ່ວານນີ້? ວານນີ້ເທົ່າໃດ 30 ກິໂລ. 30 ກິໂລ. ໂອ້ ໄດ້ຢູ່ 30 ກິໂລ ພີ່ນ້ອງເນາະ. ວານນີ້ມັນຈະລຸກໄປ 30 30 ກິໂລ. ທາງໃນ ລູກສອງຄົນໄປວານ. ກໍເລີຍພາກັນໄປອັນ ສອງຄົນຊື່ໆ. ມື້ນີ້ໄດ້ຫຼາຍແລ້ວເນາະ ມື້ນີ້ເນາະ. ໄປສາມສີ່ຄົນພຸ້ນເນາະ. ໄດ້ຫຼາຍ ມື້ນີ້ໄດ້ 40 50 ໂລ. ທາງໄຮ່ແລ້ວບໍ່? ສີ່ຫ້າມື້ແລ້ວ. ໂອ້ ທາງກວ້າງຢູ່ບໍ່? ກວ້າງຫຍັງ ເບິ່ງນີ້. ແມ່ກໍເຖົ້າ ອີພໍ່ກໍເຖົ້າ. ຍັງບໍ່ມີລູກໃພ້ລູກເຂີຍເນາະ. ບໍ່ມີ ລູກເຂີຍມີ. ມີບໍ່? ໂອ້ ແຕ່ງເມືອແລ້ວ. ໂອ້ ແຕ່ງເມືອ ແຕ່ງເມືອບ້ານເຂົາ. ໂອ້ ຢູ່ບ້ານໃດນະລູກເຂີຍ? ບ້ານແຊນ ບ້ານລະແບງ. ໂອ້ ຢູ່ແຊນພຸ້ນ. ໂອ້ ຢູ່ແຊນ ຢູ່ລະແບງພຸ້ນ ພີ່ນ້ອງເນາະ. ສ່ວນຫຼາຍຮີດຊົນເຜົ່າຕະໂອຍນີ້ແມ່ນວ່າ ຖ້າວ່າມີລູກສາວແລ້ວແມ່ນໃຫຍ່ມາແລ້ວແມ່ນແຕ່ງລະຜົວ ແຕ່ງເມືອ ແຕ່ງເມືອ ບໍ່ໄດ້ກິນແຮງ. ຄັນວ່າມີລູກຊາຍໄດ້ກິນແຮງລູກໃພ້ ແຕ່ງມາຢູ່ນຳແມ່ນບໍ່? ນີ້ເນາະ ລາວເພິ່ນກັກເລີຍໃຫ້ ອ້າວ ຂອບໃຈເດີ. ຢູ່ດີມີແຮງພໍ່ເອີຍແມ່ເອີຍ. ເຈົ້າ ບ້ານສວນຢູ່ດີມີແຮງ. ເຈົ້າ ນີ້ພີ່ນ້ອງ ໄດ້ສຳພາດພໍ່ແມ່ປະຊາຊົນເນາະ ຊາວບ້ານຕະລຸງ ນີ້ຕະລຸງນ້ອຍ ນີ້ເອົາແຄມມາຂາຍ. ພາສາເຈົ້າເອີ້ນຫຍັງແຄມນີ້? ພາສາບຣູ ເວົ້າແນວໃດພາສາບຣູນີ້? ແຄມມັນນັ້ນນະ ອາຕັງ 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 ອາຕັງ. ໂອ້ ອາຕັງລະແຄມເດີພີ່ນ້ອງເດີ. ພາສາບຣູ ພາສາລາວເທິງ ພາສາລາວເທິງອາຕັງ ພາສາຕະໂອຍເຮົາອາຕັງເດ້ນີ້ໄດ໋. ປ້າ ຄັກອີ່ຫຼີພີ່ນ້ອງ. ໄດ້ຢູ່ປະມານ 30-40 ກິໂລ. ໂອ້ຍ ໄດ້ເງິນຄັກໆເລີຍນີ້ເນາະ. ໂອ້ຍ ມື້ໜ້າເຮົາມາຊື້ແຄມໜຶ່ງມາຂາຍນີ້ໂກະ. ນີ້ ເບິ່ງນີ້ ໜຶ່ງ ສອງ ສາມ ສີ່ ປ້າ ຕ້ອງໄປໝົດມື້ເລີຍເດ້ພີ່ນ້ອງ. ຍັງຊ່ອງເດ້. ຮະ? ຢູ່ຕາລາງເຮືອນ ຍັງຢູ່ບໍ່? ເຮືອນເທິງ. ໂອ້ ກະຕ້ອງໄດ້ເງິນອີ່ຫຼີພີ່ນ້ອງນີ້ ຄັນມານີ້ເນາະ. ອັນນີ້ຕຳເຂົ້າ ອັນນີ້ລູກສາວເພິ່ນຖ່າຍບໍ່ໄດ້ເນາະ ເພິ່ນບໍ່ນຸ່ງໂສ້ງ. ຢ່າ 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 ຢ່າ. ພີ່ນ້ອງ ເຜົ່າຕະໂອຍຕຳເຂົ້າຈະຕຳແບບນີ້ໄດ໋ພີ່ນ້ອງ. ນີ້ ຕັ້ງແຫຼມໆນ້ອຍໆ ຕຳກ່ອນ ຕຶກ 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 ເພື່ອຈະໄດ້ກິນເຂົ້າເນາະ. ຄັນຜູ້ມີໂຮງສີລະໄດ້ສີເອົາເນາະ. ເຈົ້າບໍ່ມີໂຮງສີລະເຈົ້າຕ້ອງໄດ້ຕຳແມ່ນບໍ່? ຖົມນ້ຳລາຍ ຖົມນ້ຳລາຍໃສ່ມືເພື່ອໃຫ້ມັນຕິດ. ມີ ມີພຸ້ນ ແຕ່ເຂົ້າບໍ່ແຫ້ງ. ໂອ້ ຕາກກ່ອນຈັ່ງສີໄດ້. ບໍ່? ອັນບໍ່ຕາກ ເອົາບໍ່ຕາກບໍ່ໄດ້ເນາະ. ບໍ່ຕາກບໍ່ໄດ້ ແລ້ວສີບໍ່ໄດ້. ມີໂຮງສີຄືກັນ. ມີຫັ້ນຢູ່ຕາລາງຫັ້ນ ແຕ່ວ່າບໍ່ໄດ້ຕາກ ແລ້ວແມ່ນມັນບໍ່ແຫ້ງ ແລ້ວແມ່ນມັນ ມັນບໍ່ແຫ້ງ ມັນບໍ່ໄດ້ເນາະ. ບໍ່ໄດ້ ມັນຂາ ເພິ່ນກໍເລີຍຕ້ອງໄດ້ມາຕຳເອົາ. ຕຳເອົາເລີຍ. ນີ້ພີ່ນ້ອງ ເອົ້າ ອັນນີ້ຄືວິຖີຊີວິດຂອງເພິ່ນ ມາທ່ຽວມາຊົມໝູ່ບ້ານ ມີປະມານ 17 ຫຼັງຄາເຮືອນ. ເຈົ້າ ເຈົ້າ. ບ້ານຕະລຸງນີ້ ຊົນເຜົ່າຕະໂອ້ຍ ຫຼັງຄາເລີຍ ພີ່ນ້ອງເອີຍ. ເອົ້າ ຂອບໃຈເດີ. ເຈົ້າ ເຈົ້າ. ຢູ່ດີມີແຮງ ບ້ານສວນ. ບ້ານສວນ. ໄປ ໂອ້ເອີຍ ຄັກອີ່ຫຼີເນາະ. ໂອ້ ມາຫາເລາະຊື້ແຄມ ມື້ນີ້ໄດ້ເງິນໄດ້ໂກຍ. ນີ້ ໄປ ເລາະໄປເລື້ອຍໆ ພີ່ນ້ອງ. ຄັກອີ່ຫຼີເນາະ ໝູ່ບ້ານນີ້ອ້ອມຮອບໄປດ້ວຍພູເຂົາ. ນີ້ ບ້ານຕະລຸງ ເຕັມປ່ຽມໄປດ້ວຍພູເຂົາ. ຄັກບັນຍາກາດ ພູພຸ້ນ ເພິ່ນມາແຕ່ເທິງພຸ້ນເນາະ ມາແຕ່ເທິງພູພຸ້ນເດ້ນີ້ເດ້. ແມ່ເຖົ້ານີ້ໄປໃສເນາະ ແມ່ເຖົ້ານີ້ເນາະ. ເຖົ້າແລ້ວລາວອະ. ພຸ້ນ ເບິ່ງເດີ່ນບ້ານ ທຸນບ້ານເພິ່ນເນາະ ສະອາດສະອ້ານດີ. ໂອ້ ງາມ. ອັນນີ້ເຄືອເຂົ້າປອກເດ້ນີ້ ເຄືອເຂົ້າປອກເອົາໄວ້ມັດຮົ້ວມັດຮາວ. ໂອ້ ແຖວນີ້ມັກລ້ຽງໄກ່ເດ້ໂກຍ ເຫັນບໍ່? ເຂົາເຈົ້າມັກລ້ຽງເປັດລ້ຽງໄກ່ເດ້ນີ້ ເຫັນບໍ່ນີ້ ໄກ່ເຂົາເຈົ້ານີ້ ເຂົ້າໃກ້ບໍ່ໄດ້ນີ້ ກະຕາກໂລດເດ້ນີ້ນະ. ໂອ້ ໝາກມີນີ້ກະໃຫຍ່ແລ້ວ. ໂອ້ ສະແດງວ່າບ້ານນີ້ກະເປັນບ້ານເກົ່າບ້ານແກ່ຄືກັນ ຍ້າຍອອກມາຈາກຕະລຸງນັ້ນມາຢູ່ນີ້. ຄືຊິແມ່ນແຕ່ລະຄົນນີ້ຍັງໄປຫາແຄມບໍ່ທັນມາເນາະ ແຕ່ແຖວນີ້ເຂົາເຈົ້າ ໂອ້ ຄືບໍ່ເທົ່າອັນນັ້ນເນາະ ຄັນວ່າຂີ້ຄ້ານລະໝົດໂລດ. ເພິ່ນວ່າຂີ້ຄ້ານຕາກ ຂີ້ຄ້ານເອົາມາຕາກ ເປັນຈັ່ງຊີ້ມັນນານໄດ້ຂາຍ ເປັນຈັ່ງຊີ້ມັນແຫ້ງໆແລ້ວ. ໜຶ່ງມັນນານໄດ້ຂາຍ ສອງມາມັນນ້ຳໜັກມັນເບົາ ມັນບໍ່ຫຼາຍພີ່ນ້ອງ. ອັນນີ້ເອີ້ນວ່າແຄມເນາະ. ໂອ້ ສ່ວນຫຼາຍນີ້ເຈົ້າຈະມັກເຮັດບ່ອນຕາກເຂົ້າໄວ້ຈັ່ງຊີ້ ເພື່ອປ້ອງກັນບໍ່ໃຫ້ນີ້ແຫຼະ ໝູເຫັດເປັດໄກ່ເພິ່ນນີ້ແຫຼະ ຂຶ້ນໄປຢູ່ໄປກິນ. ໂອ້ໂຫ ໂຕນີ້ມຸງແປ້ນ ມຸງໄມ້ເດ້ນີ້ເນາະ ຄັກອີ່ຫຼີນີ້ໂຕນີ້. ມຸງໄມ້ຄັກອີ່ຫຼີພີ່ນ້ອງ. ໂອ້ ພີ່ນ້ອງ ອັນນີ້ຄືພູມປັນຍາຂອງເດັກນ້ອຍ ເພິ່ນເຮັດລົດແກ່ນ້ຳມາອີກ. ໂຕນີ້ແຮງຄັກພີ່ນ້ອງນີ້. ໂອ້ໂທ້ ພຸ້ນ ພູມປັນຍາຂອງເດັກໆ ມີເຂັມສັກຢາພຸ້ນໃດ໋ນີ້ໃດ໋. ໂອ້ ສີດນ້ຳບໍ່ນີ້? ເປັນບ່ອນສີດນ້ຳພີ່ນ້ອງ. ເບິ່ງນີ້ ສອງຄັນໃນລົດນີ້ໃດ໋. ພຸ້ນນະ ໂອ້ນະ ພຸ້ນນະ. ໂອ້ ແນວນີ້ເນາະ. ໂອ້ ລັກສະນະເພິ່ນຄືຊິແມ່ນແນວຄວາມຄິດວ່າ ເຮັດລົດອັນ ບ່ອນຫົດທາງເນາະ ທາງມັນເປັນຂີ້ຝຸ່ນຂີ້ຕົມ ສະແດງເຖິງຄວາມຄິດພູມປັນຍາຂອງນ້ອງນ້ອຍໃນຊົນນະບົດ. ຂອງໃຜນີ້? ຂອງເຈົ້າບໍ່? ຄັກອີ່ຫຼີພີ່ນ້ອງເອີຍ ພູມປັນຍາຂອງເພິ່ນ. ເຫັນບໍ່ໂກະ ເຈົ້າເຮັດເປັນບໍ່ນີ້ໂກະ? ຮະ? ເຮັດເປັນບໍ່? ຍັງບໍ່ເປັນດອກເຈົ້ານັ້ນ. ໄປ ນ້ອງນ້ອຍຊື່ໆ ພີ່ນ້ອງເອີຍ ຮູ້ຈັກເຮັດ. ປ້າ ຜູ້ ເຫັນບໍ່ ເລີ່ມໄປຫາແຄມມາແລ້ວ. ອ້າວ ປົບແລ້ວບັດນີ້. ໄປຫາແຄມພີ່ນ້ອງ ຫາແຄມມາແລ້ວຍາມນີ້ເນາະ. ໂອ້ ຫຼາຍອີ່ຫຼີພີ່ນ້ອງ. ໂອ້ ແກມນ້ອງໄປເລີຍ ແກມນ້ອງໄປເລີຍ. ນັ້ນ ລົງມາພີ້ ລົງມາພີ້. ຖ່າຍເອີຍເນາະ. ເອົາຮ້ອງເພງເບິ່ງ ໄປເລີຍ ໄປເລີຍ. ນັ້ນ ໄດ້ເສີຍ. ໂອ້ ມາແຕ່ຫາແຄມເນາະນີ້ເນາະ. ບໍ່ຕາກເລີຍບໍ່ນີ້? ຂາຍໃນນີ້ເລີຍບໍ່? ຮະ? ພີ່ນ້ອງນີ້ ເພິ່ນມາແຕ່ຫາແຄມແລ້ວເດ້ນີ້. ເອີຍ ນີ້ ໜັກຄັກອີ່ຫຼີພີ່ນ້ອງ. ແຄມໂລ 5000 ກີບ ຂາຍດິບ. ເຂົາເຈົ້ານີ້ ອີງຕາມເນາະ ອັນນີ້ຜູ້ໃຫຍ່ກໍຊິໄດ້ຫຼາຍແດ່ນີ້ ນີ້ຜູ້ໃຫຍ່ໄດ້ຫຼາຍນີ້ ອັນນີ້ອີງຕາມແຮງນີ້ ຜູ້ນ້ອຍຊິໄດ້ມັດນ້ອຍນີ້ ຕົວນີ້ຄືກັນນີ້. ມັນບໍ່ແມ່ນວ່າຢູ່ໃກ້ເດ້ແຄມ ຢູ່ແຕ່ເທິງພູເທິງຜາພຸ້ນເນາະ. ໂອ້ ຄັນໂກນີ້ໄປແບກສ່ຳນີ້ໄດ້ບໍ່ໂກ? ໄດ້. ໄດ້ບໍ່? ແບກເບິ່ງດູ ແບກໃຫ້ບ່າວເບິ່ງດູ. ເອົາເບິ່ງ ເອົາແບກໃຫ້ FC ເບິ່ງ. ເອົາ ເອົາ ຢ່າ ບໍ່ໄດ້. ໜັກບໍ່? ໜັກ ໜັກ ໜັກເນາະ. ນັ້ນແຫຼະ ໃຫ້ມາຮຽນຮູ້ມາເບິ່ງວ່າວິຖີຊີວິດເຂົາເຈົ້າເຂດນີ້ເປັນຈັ່ງໃດ. ຍາມນີ້ນີ້ແມ່ນລະດູການຫາແຄມເນາະ ເອົາແຄມມາຂາຍ. ນີ້ ເຂົາເຈົ້າຂຶ້ນໄປເອົາແຕ່ເທິງພູພຸ້ນເດ້ ເທິງພູເທິງຜາພຸ້ນເດ້. ນີ້ກຳລັງປັດເຂົ້ານີ້ເນາະ. ໄປສີເອົາບໍ່? ສີເອົາເນາະ. ເພິ່ນໄປຕາກກ່ອນເນາະ ຕາກແລ້ວເພິ່ນຈະຄ່ອຍໄປສີ ສີເຂົ້າ. ອັນນີ້ເຂົ້າໄຮ່. ອ້າວ ໄປໃສແລ້ວນະ? ໄປລອຍເກັບນ້ອງ ໄປລອຍເມື່ອກີ້ນີ້ເນາະ. ແມ່ເພິ່ນກໍເວົ້າຄັກເນາະ ໄປລອຍ ໄປລອຍ ໄປລອຍ. ເຂົ້າໂດຍໄຊ ໂດຍສະລໍ ໂດຍສະລໍ. ເຂົ້າ ເຂົ້າເນາະ ສະລໍ ເຂົ້າ ເຂົ້າສະລໍເພິ່ນວ່າ. ອັນນີ້ແຫຼະວິຖີຊີວິດຂອງຊາວບ້ານແທ້ໆ ເກັບເອົາມາຝາກມາຕ້ອນພີ່ນ້ອງ. ໂອ້ ໄກ່ກໍພໍໄກ່ເນາະ ໃຫ້ໄກ່ກິນນ້ຳ. ເບີຍເດີແລ້ວ ທາງນັ້ນອາບນ້ຳແລ້ວ ຊວນກັນໄປອາບນ້ຳແລ້ວພີ່ນ້ອງ. ອາບນ້ຳ ເບີຍເດີ ເບີຍເດີເນາະ ເບີຍເດີ ອາບນ້ຳແລ້ວ ເບີຍເດີ ເບີຍເດີ ອາບນ້ຳ ເບີຍເດີແລ້ວອາບນ້ຳ. ໂອ້ ທາງນີ້ກຳລັງເຮັດຫຍັງເນາະ? ກຳລັງຊິຕີພ້າບໍ່? ໂອ້ ກຽມຕີພ້າເດ້ນີ້ເນາະ. ໂອ້ ກຳລັງຕີພ້າບໍ່? ຕີພ້າ. ໂອ້ ກຽມຊິຖາງໄຮ່ເລີຍເນາະ. ນີ້ ອັນນີ້ບ່ອນໃສ່ນ້ຳນີ້ເນາະ ເພິ່ນເຜົາຄັກໆ ແລ້ວກໍເພິ່ນກໍມາຕີແປ້ງໆໆໆ ແລ້ວກໍຈຸ່ມນ້ຳຈືດໃສ່ນີ້ ແລ້ວກໍຕີອີກເນາະ. ພຸ້ນໄດ້ບ່ອນຕີເພິ່ນພຸ້ນພີ່ນ້ອງ ຢູ່ໃນບ່ອນເຫຼັກພຸ້ນແຫຼະ. ເຫຼັກອັນນັ້ນແມ່ນຫົວກະສຸນສະໄໝສົງຄາມ ສົງຄາມແລ້ວ ຕັກ ສະໄໝແຕ່ກ່ອນເນາະ. ໂອ້ ຂວານບໍ່ນະ? ໂອ້ ຂວານເນາະ ນັ້ນເນາະ ໝາກຂວານນັ້ນ. ໂອ້ ເອີຍ ໄມ້ອີ່ສັງອັນນີ້ມາດັງນີ້ບໍ່? ໄມ້ຫຍັງອັນນີ້? ໄມ້ດູ່ ໄມ້ດູ່. ໂອ້ ເນາະ ຈະໄດ້ຫາຍາກແລ້ວ ບໍ່ມີແລ້ວໄມ້ດູ່ນີ້ເນາະ. ພີ່ນ້ອງເບິ່ງພູມປັນຍາຂອງເພິ່ນ. ອັນນີ້ດ້າມກວນໝົດນີ້ເນາະ ເພິ່ນຊິໄປບັກໄມ້ໃຫຍ່ເດ້ນີ້ເນາະ. ບັກໄມ້ໃຫຍ່ກຽມໄປຖາງໄຮ່ເນາະ. ອັນນີ້ທາງໄປໃສນີ້? ນີ້ທາງ ທາງໄປໃສນີ້? ຢູ່ສວນ. ໂອ້ ທາງຂຶ້ນສວນ. ໂອ້ ຈ້າງຄົນບຸກເບີກຂຶ້ນບໍ່ນີ້ ຈັ່ງໄດ້ເປັນທາງນີ້? ຈ້າງເຂົາໄຖບໍ່? ບໍ່ ຂຸດ ຂຸດເອົາ. ຂຸດເອງ. ໂອ້ ໃຊ້ລົດຈົກມືເນາະ. ບໍ່ມີລົດຈົກ. ເອົາ ເຮົານີ້ນະເຮັດລົດຈົກເອົານີ້. ເອົາຈົກເຮົານີ້ແຫຼະຂຸດເອົາເນາະ. ເອົາຄົນເຮັດເປັນລົດຈົກພີ່ນ້ອງ ຈົກເອົາເລີຍ. ຢູ່ເທິງເປັນສວນມັນເນາະພໍ່ເຖົ້າເນາະ. ສວນມັນ. ຢູ່ເທິງເຮັດສວນມັນ. ບໍ່ໄດ້ໄປຫາແຄມບໍ່ມື້ນີ້? ບໍ່ໄດ້ໄປຫາແຄມບໍ່? ບໍ່ໄດ້ໄປ. ເລື່ອງລະບຽນ. ອັນນີ້ມາແຕ່ໃສນີ້? ມາແຕ່ໃສ? ມາແຕ່ໄຮ່. ຈະຕານ ຈະຕານ ຈະຕານ. ໂອ້ ຈະຕານລະໄປຖາງໄຮ່ນະ ຈະຕານລະຖາງໄຮ່. ໄດ້ສັງມາ? ໂອ້ ມາແຕ່ໄຮ່ພີ່ນ້ອງນີ້. ມີມະເຂືອ ອຶ້ງກຶ້ງ ຕຽວ ແມ່ນ ຕຽວກຶກ ຕຽວກຶກ. ຕຽວກຶກເນາະ. ອັນນີ້ແມ່ນຕຸກນ້ຳເດ້ນີ້ເນາະ ໄປຖາງໄຮ່ ກະຕຸກໄວ້ເດີ. ກະຕຸກນ້ຳເນາະ ເພິ່ນວ່າ ແລ້ວໄປກິນປະມານນີ້ພີ່ນ້ອງ. ໂອ້ ໝູ່ບ້ານເພິ່ນງາມໆ ຄັກອີ່ຫຼີເນາະ. ເຕັມປ່ຽມໄປດ້ວຍທຳມະຊາດທີ່ສວຍສົດງົດງາມເນາະ. ທາງພຸ້ນກໍເປັນພູ. ອັນນີ້ເອີ້ນພູຫຍັງອັນນີ້? ຮະ? ຕາດັງ ພູກະເຈາະ ພູກະເຈາະ. ອັນນີ້ເອີ້ນພູກະເຈາະ. ອັນນີ້ຖືກສະໄໝສົງຄາມນີ້ ຖືກຝົນເຫຼືອງແລ້ວເນາະ ແຕ່ກ່ອນເນາະ. ຫຶ ມີເວດກັນຄັກແທ້. ອ້າວ ເພິ່ນຕັດພ້າພີ່ນ້ອງ ຕັດຂວນ. ໂອ້ຍ ພ້າກໍເປັນພ້າຂໍໆ ນັ້ນເນາະ. ມັນເລີຍບໍ່ໄດ້ແບບນັ້ນ. ພຸ້ນ ໄປຕີໃສ່ໂຕນັ້ນ ຕີໃສ່ໂຕນັ້ນໄດ້ນັ້ນ. ນາ ເຮັດເບິ່ງ. ໂອ້ ຄັກເນາະ. ພຸ້ນ ເຮືອນຫຼັງນັ້ນພີ່ນ້ອງ ນີ້ມີເຮືອນຢູ່ສອງຫຼັງ ແຕ່ເປັນຫຼັງແບບດັ້ງເດີມ. ທາງນີ້ເປັນທາງຂຸດເອົາພີ່ນ້ອງ. ປະຊາຊົນຊາວບ້ານນີ້ພາກັນເຮັດ ພາກັນຂຸດເນາະ. ຄັກອີ່ຫຼີພີ່ນ້ອງ. ໂອ້ໂຫ ເຂົາເຈົ້າກໍດຸໝັ່ນແທ້ເດີພີ່ນ້ອງເດີເນາະ. ທຳອິດກໍຢູ່ເຮືອນຈັ່ງຊີ້ກ່ອນເນາະ ມຸງໃບເຊີຍໃບຫຍັງກ່ອນເນາະ ມຸງຫຍ້າມຸງຫຍັງຊະກ່ອນ. ຕໍ່ໄປກໍຊິນີ້ລະ ເລີ່ມຖອນໄມ້ພີ່ນ້ອງ. ນີ້ຖອນໄມ້ເຮືອນໄມ້ຊານ ມີໂຮງສີ ມີໄມ້ເຮືອນຄົບຊຸດນີ້ເນາະ. ອັນນີ້ຄືຄວາມດຸໝັ່ນຂະຫຍັນພຽນຂອງເພິ່ນ. ເລີ່ມຖອນໄມ້ແປ້ນແລ້ວ ກໍຄືກຽມຈະເຮັດປຸກເຮືອນໃໝ່ເນາະ. ທຳເລຂອງໝູ່ບ້ານ ຄັກບໍ່ໂກ້? ທຳເລງາມເນາະ ທຳມະຊາດເນາະ ທຳມະຊາດງາມຫຼາຍໂກ້ວ່າ. ອັນນີ້ແມ່ນເລົ້າເຂົ້າ ທາງເທິງນີ້ເປັນເລົ້າເຂົ້າໝົດເດ້ໂກ້. ບັນຍາກາດໝູ່ບ້ານທຳເລ ຜູ້ທ່ານນັ້ນກຳລັງຖາງໝາກພ້າວ. ບັນຍາກາດດີໆ ເນາະ ມີພູກະເຈາະອ້ອມຮອບໝູ່ບ້ານເລີຍພີ່ນ້ອງ. ເອົ້າ ນີ້ແຫຼະຄືຮູບພາບບັນຍາກາດທີ່ເກັບເອົາມາຝາກມາຕ້ອນ ວິຖີຊີວິດຂອງເຂົາເຈົ້າຍາມນີ້ເນາະ. ເລີ່ມ 2-3 ໂມງແລງ ເລີ່ມກັບມາແຕ່ໄຮ່ແຕ່ສວນ ບາງຄົນກໍໄປຖາງໄຮ່ ບາງຄົນກໍໄປຫາແຄມເພື່ອຈະມາຂາຍເນາະ. ຂາຍດິບກໍກິໂລໜຶ່ງ 5,000 ກີບ ຫຼືປະມານບໍ່ຮອດ 10 ບາດພີ່ນ້ອງເນາະ. ແຕ່ຖ້າຂາຍແຫ້ງກໍຊິໄດ້ດີແດ່ ໂລໜຶ່ງ 20,000 ກີບ. ແຕ່ວ່າເພິ່ນຕ້ອງໄດ້ຕາກ 3-4 ມື້ເພື່ອໃຫ້ມັນແຫ້ງ ແລ້ວຈຶ່ງຈະເອົາໄປຂາຍໄດ້. ອັນນີ້ຄືວິຖີຊີວິດຂອງຊາວບ້ານຕະລຸງນ້ອຍ ເມືອງນອງ ແຂວງສະຫວັນນະເຂດ ເຊິ່ງເພິ່ນເປັນຊົນເຜົ່າຕະໂອ້ຍ ມີພຽງ 17 ຫຼັງຄາເຮືອນທ່ານຜູ້ຊົມເນາະ. ເອົາ ໂອເຄທ່ານຜູ້ຊົມເນາະ ຖ້າໃຜມັກຮັກໃນຄລິບນີ້ ຫຼືວ່າວິດີໂອຜ່ານໆມາ ຝາກທ່ານຜູ້ຊົມເຂົ້າໄປກົດຕິດຕາມ ກົດໄລ ກົດແຊ ເພື່ອເປັນຂວັນກຳລັງໃຈໃຫ້ບ່າວຕຸກ ແລ້ວກະໂກ້ເນາະ ທາງຫຼັງຜູ້ກຳລັງຍ່ຽວຢູ່ ໄດ້ມີກຳລັງໃຈເຮັດຄລິບ ແລ້ວກະສາລະຄະດີວິຖີລາວໃນຊົນນະບົດບັດນີ້ ເອົາມາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ ບ່າວຕຸກຂໍກ່າວຄຳວ່າ ສະບາຍດີ.